ຈາກເລັກນ້ອຍ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳອັນເປັນທຳທີ່ພະຜູ້ມີພະພາກເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງ ຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນເປັນຕົ້ນ. ຂໍຖວາຍຄວາມເຄົາລົບພະອາຈານ ຄຳພັດ ກັນທະວົງ ປະທານ ອວສ ເມືອງປາກລາຍ ພ້ອມທັງເປັນປະທານສົງໃນສະຖານທີ່ນີ້ດ້ວຍຄວາມເຄົາລົບຢ່າງສູງ, ຕະຫຼອດເຖິງພະເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ. ຂໍການກ່າວທຳມະ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ອອກຕົນຍາດໂຍມໝົດທຸກຄົນທຸກທ່ານ, ພ້ອມທັງການນຳທາງບ້ານເມືອງ ທຸກຄົນທຸກທ່ານທີ່ສະຫຼະເວລາມາຮ່ວມກັນຈະເລີນກຸສົນໃນການລະຄັ້ງນີ້. ລຳດັບຕໍ່ໄປຮ່ວມກັນຟັງທຳຈັກເລັກນ້ອຍ. ປູຊາລະເຫ ປູຊະຍະໂຕ ພຸດເທ ຍະທິຈະ ສາວະເກ ປະປັນຈະສະມະຕິກັນເຕ ຕິນນະໂສກະປະລິດທະເວ ເຕຕາທິເສ ປູຊະຍະໂຕ ນິບພຸເຕ ອະກຸໂຕ ພະເຍ ນະສັກກາ ປຸນຍັງ ສັງຄາຕຸງ ອິເມຕະມະປິເກນະຕິ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີຂຸດທະກະນິກາຍທຳມະບົດ. ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດໃນສ່ວນເບື້ອງຕົ້ນ ກໍຂໍອະນຸໂມທະນາບຸນນຳທ່ານພະອາຈານຄຳພັດ ຜູ້ເປັນປະທານໃນການນຳໜ້າພາທາງຈະເລີນກຸສົນໃນຄັ້ງນີ້ ແລ້ວກໍຂໍອະນຸໂມທະນາບຸນນຳທາງຄະນະເຈົ້າພາບ ເຈົ້າສັດທາ ໝົດສູ່ຜູ້ສູ່ຄົນ ແມ່ອອກເປາະວ່າເປັນປະທານເນາະ ພ້ອມດ້ວຍເພື່ອນມິດສະຫາຍ ອາດຕະມາຈື່ຊື່ບໍ່ໄດ້ເລີຍ ກໍຂໍອະໄພ ພ້ອມທັງຍາດໂຍມໝົດສູ່ຜູ້ສູ່ຄົນເລີຍເນາະ ການນຳທາງບ້ານເມືອງ ຍາດໂຍມທີ່ມາຈາກທິດທັງສີ່ທີ່ມາຮ່ວມກັນ. ມື້ນີ້ເຮົາປາລົບເລື່ອງຂອງການແຫ່ສະເຫຼີມສະຫຼອງພະໄຕປິດົກ ກໍໄດ້ພ້ອມອົກພ້ອມໃຈກັນສວດສາທະຍາຍ ປະທັກສິນອ້ອມຮອບມາ ຈົນມາຮອດວັດສີສະອາດຊົມພູແຫ່ງນີ້ ເພື່ອຈະໄດ້ນ້ອມຖວາຍພະໄຕປິດົກໄວ້ໃນວັດສີສະອາດຊົມພູແຫ່ງນີ້. ກໍຂໍອະທິບາຍໜ້ອຍໜຶ່ງວ່າ ຄຳວ່າພະໄຕປິດົກຄືອີ່ຫຍັງ? ພະໄຕປິດົກໝາຍເຖິງປິດົກສາມ. ຄຳວ່າໄຕຕົວນີ້ກໍມາຈາກເຕ ແປວ່າສາມ. ປິຕະກະ ເຮົາເອີ້ນວ່າປິດົກ ປິດົກນີ້ນະ ປິຕະກະກໍແປວ່າກະເຊົ້າ ຫຼື ກະຕ່າ. ກະຕ່າເປັນທີ່ໃສ່ວັດຖຸເຂົ້າຂອງ ฉัນໃດ ປິດົກທັງສາມນີ້ກໍເປັນບ່ອນບັນຈຸທຳມະຄຳສອນຂອງພະພຸດທະເຈົ້າ ฉัນນັ້ນ. ທຳມະຄຳສອນຂອງພະສຳມາສຳພຸດທະເຈົ້າແບ່ງອອກເປັນສາມປິດົກ ຄືສາມໝວດໝູ່. ໝວດທີໜຶ່ງກໍຄືໝວດພະວິໄນປິດົກ, ໝວດທີສອງພະສຸດຕັນຕະປິດົກ ແລະ ກະໝວດທີສາມ ໝວດອະພິທຳປິດົກ. ວິໄນແປວ່າຂໍ້ແນະນຳ. ຂໍ້ແນະນຳຫຍັງລະ? ແນະນຳໃຫ້ພະພິກຂຸສົງສາມະເນນດຳເນີນໄປຕາມທາງທີ່ຊອບທຳ, ເຮັດໃຫ້ອາຈາລະ ໃຫ້ຄວາມປະພຶດຂອງພະສົງສາມະເນນງົດງາມ, ເອີ້ນວ່າວິໄນ. ສ່ວນພະສູດ ຫຼື ເຮົາເອີ້ນວ່າພະສຸດຕັນຕະປິດົກ ເວົ້າເລື່ອງກ່ຽວກັບຄຳສອນອັນເປັນເລື່ອງລາວ, ເປັນເລື່ອງລາວ, ເປັນຄາຖາຕ່າງໆ ກ່ຽວກັບບຸກຄົນ, ກ່ຽວກັບຂໍ້ອັດຂໍ້ທຳ. ສ່ວນພະອະພິທຳປິດົກກໍຄືເວົ້າເລື່ອງຂອງທຳອັນຍິ່ງ, ຍິ່ງກວ່າພະສູດ, ຍິ່ງກວ່າພະວິໄນ. ເພາະວ່າພະສູດກໍຕາມ, ພະວິໄນກໍຕາມນີ້ນະ ເປັນເລື່ອງກ່ຽວກັບບັນຍັດໂວຫານສົມມຸດ. ຢ່າງເຊັ່ນເຮົາໄປຟັງທຳ, ຄູບາອາຈານເພິ່ນກໍມັກຍົກເລື່ອງຂຶ້ນມາວ່າ ສະໄໝໜຶ່ງພະຜູ້ມີພະພາກເຈົ້າປະທັບຢູ່ບ່ອນນີ້, ປະທັບຢູ່ບ່ອນຫັ້ນ. ອັນນີ້ເວົ້າເລື່ອງຂອງບຸກຄົນ, ແຕ່ອະພິທຳບໍ່ມີການເວົ້າເລື່ອງຂອງບຸກຄົນ, ເວົ້າເລື່ອງຂອງສະພາວະຄວາມເປັນຈິງ. ສະພາວະຄວາມເປັນຈິງນີ້ແຫຼະເອີ້ນວ່າອະພິທຳ, ຍິ່ງກວ່າສົມມຸດ. ສະນັ້ນ ເພິ່ນເລີຍແບ່ງໝວດໝູ່ຂອງທຳມະອອກເປັນສາມໝວດ, ເຮົາເລີຍເອີ້ນວ່າໄຕປິດົກ, ພະໄຕປິດົກ. ສະໄໝແລກໆທີ່ຍັງບໍ່ມີການສັງຄາຍະນາ, ບໍ່ທັນມີການລວບລວມ, ເຄີຍມີພະເຖລະອົງໜຶ່ງ ຊື່ວ່າພະສາລີບຸດ, ເພິ່ນເຄີຍມີການລວບລວມຄຳສອນຂອງພະພຸດທະເຈົ້າໄວ້ເປັນໝວດ. ໝວດມີຢ່າງໜຶ່ງກໍເອົາສົງເຄາະເຂົ້າໄປ, ທຳຂໍ້ໜຶ່ງຄືອັນນີ້, ທຳຂໍ້ໜຶ່ງຄືອັນນີ້. ທຳເປັນສອງຂໍ້ກໍ ທຳສອງຢ່າງແບບນີ້, ທຳສອງຢ່າງແບບນີ້. ທຳມີສາມຂໍ້ກໍສາມຢ່າງຄືນີ້, ສາມຢ່າງຄືນັ້ນ. ຫຼັງຈາກທີ່ພະສຳມາສຳພຸດທະເຈົ້າສະເດັດດັບຂັນທະປະລິນິບພານ, ຈະຖວາຍເພີງສົບພະສຳມາສຳພຸດທະເຈົ້າ, ມີພະອົງໜຶ່ງບວດຕອນເຖົ້າ, ຄຽດໃຫ້ພະພຸດທະເຈົ້າ. ລາວຊື່ວ່າສຸພັດທະວຸດທິ, ຫຼວງຕາສຸພັດທະຜູ້ບວດຕອນເຖົ້າ. ເມື່ອຄັ້ງທີ່ພະສຳມາສຳພຸດທະເຈົ້າປະລິນິບພານແລ້ວ, ພະມະຫາກັດສະປະພ້ອມດ້ວຍບໍລິວານຈຳນວນ 500 ອົງ, ໃນນັ້ນກໍມີຫຼວງຕາສຸພັດທະນີ້ແຫຼະ ຢູ່ໃນສະຖານທີ່ນັ້ນນຳ. ຄົນທັງຫຼາຍກໍຕຽມຖວາຍເພີງສົບພະພຸດທະເຈົ້າ. ມີປະລິພາຊົກຄົນໜຶ່ງ, ນັກບວດນອກສາສະໜາ, ເດີນທາງມາຮອດສະຖານທີ່ທີ່ພະມະຫາກັດສະປະຢູ່ອາໄສ. ພະມະຫາກັດສະປະກໍເລີຍໄປຖາມວ່າ, ອາວຸໂສ, ເຈົ້າໄດ້ດອກໄມ້ອັນນີ້ມາແຕ່ໃສ? ລາວກໍເລີຍບອກວ່າ, ພະສະມະນະໂຄດົມ ສາດສະດາຂອງພວກທ່ານປະລິນິບພານແລ້ວ, ຂ້ອຍນຳດອກໄມ້ມາຈາກສະຖານທີ່ນັ້ນແຫຼະ. ແຄ່ໄດ້ຍິນຄຳວ່າພະພຸດທະເຈົ້າປະລິນິບພານແລ້ວ, ສາວົກທັງຫຼາຍກໍຮ້ອງໄຫ້ເສຍໃຈ. ສາວົກທີ່ຍັງເປັນປຸຖຸຊົນກໍຮ້ອງໄຫ້ເສຍໃຈ. ສ່ວນສາວົກຜູ້ເປັນພະອະລະຫັນແລ້ວກໍປົງສັງເວດວ່າ, ໂອ້ ສັງຂານທັງຫຼາຍທັງປວງບໍ່ທ່ຽງເນາະ. ແມ້ແຕ່ພະອະລະຫັນຕະສຳມາສຳພຸດທະເຈົ້າຜູ້ປະເສີດທີ່ສຸດໃນໂລກ ກໍຍັງຕ້ອງສະເດັດດັບຂັນທະປະລິນິບພານ ເຂົ້າສູ່ປາກແຫ່ງມະລຸດຕະຍູ ຄືຄວາມຕາຍເນາະ. ຫຼັງຈາກນັ້ນ ຕາເຖົ້າສຸພັດທະ, ຫຼວງຕາເຖົ້ານີ້ກໍເລີຍເວົ້າວ່າ, ທ່ານທັງຫຼາຍ ຈະຮ້ອງໄຫ້ເສຍໃຈໄປເຮັດຫຍັງ? ຕາຍຊະໄດ້ກໍດີແລ້ວ, ພະສະມະນະໂຄດົມນີ້ນະ. ເປັນຄຳເວົ້າທີ່ອອກຈາກປາກຂອງຫຼວງຕາອົງນີ້. ຫຼວງພໍ່ອົງນີ້ນີ້ນະ ລາວຄຽດໃຫ້ພະພຸດທະເຈົ້າ. ສະໄໝໜຶ່ງພະພຸດທະເຈົ້າໄປສູ່ເມືອງຂອງລາວ, ລາວນີ້ເປັນຊ່າງຕັດຜົມເກົ່າ, ລາວກໍເລີຍໄປຊວນຊາວບ້ານ, ທ່ານທັງຫຼາຍ, ພະພຸດທະເຈົ້າຈະສະເດັດມາ, ພວກທ່ານຈົ່ງໃຫ້ເຂົ້າຕົ້ມ, ຈົ່ງໃຫ້ເຂົ້າໜົມ, ຈົ່ງເຮັດຢາຄູ. ລາວກໍໄປຕັດຜົມແລກເອົາຫັ້ນນະ. ລູກຊາຍຂອງລາວກໍມາບວດເປັນສາມະເນນ, ກໍພາກັນໄປຕັດຜົມໃຫ້ຊາວບ້ານ, ແລ້ວກໍເອົາເຂົ້າຂອງຈາກຊາວບ້ານມາເຮັດເຂົ້າຕົ້ມເຂົ້າໜົມຖວາຍພະພຸດທະເຈົ້າ. ພະພຸດທະເຈົ້າກໍເລີຍຖາມວ່າ, ເຈົ້າໄດ້ມາແຕ່ໃສ? ເພິ່ນກໍເວົ້າສູ່ຟັງວ່າເພິ່ນໄປຊັກຊວນຊາວບ້ານ. ພະພຸດທະເຈົ້າກໍຕຳໜິວ່າບໍ່ເໝາະບໍ່ສົມ, ບໍ່ຄວນໃຊ້ບໍ່ໄດ້, ບໍ່ແມ່ນກິດສະມະນະ, ບໍ່ຄວນກະທຳ. ເປັນຫຍັງເຈົ້າຈຶ່ງເຮັດແບບນີ້? ກໍຫ້າມວ່າ ພະອົງໃດເຄີຍເປັນຊ່າງຕັດຜົມເກົ່າ ຫ້າມຖືມີດໂກນ, ອົງໃດຖືຕ້ອງອາບັດທຸກກົດ. ຄັນຜູ້ໃດເປັນຊ່າງຕັດຜົມມາບວດ ຫ້າມມີມີດໂກນ, ຫ້າມພົກມີດໂກນ. ພົກມີດໂກນກໍເປັນອາບັດ. ລາວກໍເລີຍຜູກໃຈເຈັບ ໂກດພະພຸດທະເຈົ້າ, ມາບວດໃນສຳນັກຂອງພະພຸດທະເຈົ້າ, ບວດໃນທຳວິໄນຂອງພະພຸດທະເຈົ້າ, ແຕ່ວ່າຊັງພະພຸດທະເຈົ້າ. ຮອດມື້ພະພຸດທະເຈົ້າຕາຍ, ລາວກໍເລີຍບອກວ່າ, ຕາຍເສຍໄດ້ກໍດີ, ຊິໄປໄຫ້ເຮັດອີ່ຫຍັງ, ໄປຮ້ອງເຮັດອີ່ຫຍັງ? ຕອນເພິ່ນຍັງຢູ່ຫ້າມໄປເບິດ, ອັນນີ້ກໍກິນບໍ່ໄດ້, ອັນນີ້ກໍຄົບກະສັນບໍ່ໄດ້, ອັນນີ້ກໍເຮັດບໍ່ໄດ້, ມີແຕ່ຫ້າມກັບຫ້າມ ວ່າຊັ້ນ. ຕາຍໄດ້ກໍດີແລ້ວ, ພວກເຮົາບໍ່ມີຄົນມາຫ້າມມາປາມອີ່ຫຍັງ, ພວກເຮົາສະບາຍແລ້ວ. ພະມະຫາກັດສະປະໄດ້ຍິນຫຼວງພໍ່ເຖົ້ານີ້ ກໍເລີຍຄິດໃນໃຈວ່າ ໂອ້ ຂະໜາດວ່າພະສາສະດາຫາກໍປະລິນິບພານໃໝ່ໆ ສາວົກຍັງເວົ້າໄດ້ຂະໜາດນີ້, ຕໍ່ໄປພາຍໜ້າ ມັນຊິບໍ່ເຮັງກວ່ານີ້ບໍ? ກໍເລີຍຄິດໃນໃຈວ່າຈະລວບລວມພະພິກຂຸແລ້ວ ສັງຄາຍະນາພະໄຕປິດົກຂຶ້ນ, ກໍສະເດັດ ກໍອະໄພ ກໍເດີນທາງໄປຖວາຍເພີງສົບພະສຳມາສຳພຸດທະເຈົ້າລຽບຮ້ອຍແລ້ວ ກໍປະຊຸມສົງວ່າພວກເຮົາຈະສັງຄາຍະນາພະໄຕປິດົກ, ແຕ່ການສັງຄາຍະນາພະໄຕປິດົກເນີ້ຍ ຈະບໍ່ເອົາຄົນທົ່ວໄປ, ພະທີ່ບໍ່ເປັນອະລະຫັນບໍ່ເອົາ, ບັນລຸອະລະຫັນແລ້ວ ແຕ່ບໍ່ໄດ້ປະຕິສຳພິທາກໍບໍ່ເອົາ, ຈະເອົາພະອະລະຫັນທີ່ໄດ້ປະຕິສຳພິທາສີ່ພ້ອມ, ແຕກສານໃນອັດ, ແຕກສານໃນທຳ, ແຕກສານໃນພາສາ, ແຕກສານໃນປະຕິພານ, ຊົງຈຳພະໄຕປິດົກທັງໝົດ ຈັ່ງຄ່ອຍຊິເອົາ. ກໍລວບລວມພະອະລະຫັນໄດ້ 499 ອົງ, ຈົ່ງອົງໜຶ່ງໄວ້ເພື່ອພະອານົນ, ແຕ່ຕອນນັ້ນພະອານົນຍັງເປັນພະໂສດາບັນຢູ່, ບໍ່ເອົາເປັນໂສດາບັນ, ເຖິງເຈົ້າຊົງພະໄຕປິດົກກໍບໍ່ເອົາ. ຢາກໄດ້ພະອະລະຫັນທີ່ເຖິງພ້ອມດ້ວຍປະຕິສຳພິທາ. ພະອານົນກໍພະຍາຍາມຢູ່ເນາະ, ພະມະຫາກັດສະປະບອກວ່າ ອາວຸໂສ, ອີກບໍ່ດົນຈະມີສັງຄາຍະນາພະໄຕປິດົກ, ທ່ານຈົ່ງປາລົບຄວາມພຽນໃຫ້ບັນລຸອະລະຫັນເດີ. ພະອານົນກໍຟ້າວປາລົບຄວາມພຽນ, ເອົາແທ້ເອົາວ່າ, ປາກົດວ່າບໍ່ບັນລຸຈັກເທື່ອ. ຈົນວ່າປົງລະ ປົງໃຈລະ, ຢ່າ ບໍ່ບັນລຸກໍຢ່າເຖາະ. ພໍເພິ່ນຄິດແບບນີ້ ປ່ອຍວາງ ຈິດກໍຫຼຸດພົ້ນ ບັນລຸເປັນພະອະລະຫັນ ເຖິງພ້ອມດ້ວຍປະຕິສຳພິທາ, ເລີຍໄດ້ພະອະລະຫັນ 500 ອົງ ຜູ້ເຖິງພ້ອມດ້ວຍປະຕິສຳພິທາ ມາລວມໂຕກັນ ສັງຄາຍະນາພະໄຕປິດົກຂຶ້ນ. ຄຳວ່າສັງຄາຍະນາຄືຫຍັງ? ສັງຄາຍະນາ ສັງຄາຍະນາແປວ່າສວດຂັບພ້ອມໆກັນ, ສວດພ້ອມກັນເອີ້ນວ່າສັງຄາຍະນາເນາະ. ແຕ່ວ່າໃນບັນດາຜູ້ທີ່ຢູ່ໃກ້ພະພຸດທະເຈົ້າທີ່ສຸດ ແລະ ເປັນເລີດດ້ານທຳ ແລະ ວິໄນ ມີສອງອົງເທົ່ານັ້ນ. ພະອຸບາລີເປັນຜູ້ເລີດດ້ານວິໄນ, ຊົງຈຳວິໄນທັງໝົດ, ແຕກສານພ້ອມ. ສ່ວນພະອານົນເປັນຜູ້ແຕກສານໃນທຳ, ເປັນຜູ້ຊົງຈຳທຳມະ, ເພາະວ່າພະພຸດທະເຈົ້າຈະໄປເທດຢູ່ບ່ອນໃດກໍຕາມ, ຕ້ອງກັບມາເທດໃຫ້ພະອານົນຟັງແນ່ນອນ. ກໍເລີຍຕັ້ງສອງອົງນີ້ເປັນຜູ້ຕອບບັນຫາພະທຳ ແລະ ພະວິໄນ. ພະອະລະຫັນທັງ 500 ອົງກໍເລີຍມາລວມໂຕກັນ, ກໍຖາມກັນວ່າ ອາວຸໂສທັງຫຼາຍ, ລະຫວ່າງທຳ ແລະ ວິໄນ ເຮົາຈະສັງຄາຍະນາອີ່ຫຍັງກ່ອນ? ພະສົງ 500 ອົງກໍເລີຍເວົ້າພ້ອມກັນວ່າ ທ່ານຜູ້ຈະເລີນ, ເປັນຄວາມຈິງວ່າພະວິໄນເປັນອາຍຸຂອງພະສາສະໜາ. ເມື່ອວິໄນຍັງຄົງຢູ່, ສາສະໜາກໍຊື່ວ່າຄົງຢູ່. ຄັນວິໄນໝົດ, ສາສະໜາບໍ່ຢູ່, ເພິ່ນວ່າ. ສະນັ້ນພວກເຮົາຈະສັງຄາຍະນາວິໄນກ່ອນ. ກະຕັ້ງພະອຸບາລີເປັນຜູ້ຕອບ. ກະຖາມພະອຸບາລີວ່າ ພະພຸດທະເຈົ້າບັນຍັດສິກຂາບົດນີ້ໄວ້ຢູ່ໃສ? ພະອຸບາລີກະຕອບ, ສະໄໝໜຶ່ງພະພຸດທະເຈົ້າປະທັບຢູ່ບ່ອນນັ້ນບ່ອນນີ້, ໄດ້ຕັດປາລົບບຸກຄົນນີ້, ສະແດງອັນນີ້ໄວ້. ພະອຸບາລີເວົ້າຈົບລົງ, ພະສົງ 500 ອົງສວດພ້ອມກັນ. ສວດຄຳທີ່ພະອຸບາລີເວົ້າພ້ອມກັນ, ຊົງຈຳແບບນີ້ນຳກັນໝົດທຸກອົງ 500 ອົງ. ແລະ ຕ້ອງເຂົ້າໃຈວ່າເພິ່ນເປັນຜູ້ໄດ້ປະຕິສຳພິທາ, ເພິ່ນຈະບໍ່ມີລືມແນ່ນອນ, ສະຕິສົມບູນເນາະ. ຈົບວິໄນແລ້ວ ກະຕັ້ງພະອານົນເປັນຜູ້ຕອບພະສູດ. ພະອານົນກະຕອບ, ພະອານົນຕອບມາແບບໃດ ທຸກອົງຊົງຈຳໄວ້ພ້ອມກັນ. ກໍເລີຍໃຫ້ເຄຣດິດພະອານົນ ເອວັມເມ ສຸດຕັງ ເອກັງ ສະມະຍັງ ພະຄະວາ ເປັນຕົ້ນນະ. ພະອານົນກໍເລີຍເວົ້າວ່າ ຂ້າພະເຈົ້າໄດ້ສະດັບມາແບບນີ້ວ່າ ສະໄໝໜຶ່ງພະຜູ້ມີພະພາກເຈົ້າປະທັບຢູ່ບ່ອນນີ້ບ່ອນຫັ້ນ. ການສວດສາທະຍາຍພ້ອມກັນນັ້ນແຫຼະ ເອີ້ນວ່າສັງຄາຍະນາ. ກໍເລີຍມີທຳຢູ່ສອງຢ່າງ ຄືພະວິໄນ ແລະ ພະສູດເນາະ. ແຕ່ພະວິໄນ ແລະ ພະສູດນີ້ນະ ຖືກແຍກເປັນສາມດ້ວຍ ພະທຳ ແລະ ວິໄນ ຂໍອະໄພ ພະທຳ ແລະ ວິໄນ ໂດຍແບ່ງພະທຳອອກເປັນສອງໝວດ ຄືໝວດພະສູດ ແລະ ໝວດອະພິທຳ ກໍເລີຍກາຍເປັນພະໄຕປິດົກ. ສະໄໝແລກໆ ຄົນມີປັນຍາຫຼາຍ ສ່ວນຫຼາຍກໍຜູ້ບັນລຸທຳໝົດແລ້ວ ຊົງຈຳພະໄຕປິດົກໄດ້ໂດຍບໍ່ຕ້ອງມີການບັນທຶກ ແຄ່ນຶກເຖິງມັນກໍມາໂດຍອັດຕະໂນມັດ. ແຕ່ພາຍຫຼັງມາ ຫຼັງຈາກຜ່ານເວລາໄປຫຼາຍຮ້ອຍປີເດ້ ຜ່ານເວລາໄປຫຼາຍຮ້ອຍປີ ຄວາມຄິດຂອງຄູບາອາຈານລຸ້ນຫຼັງກໍເລີຍຄິດວ່າ ໂອ້ ຕໍ່ໄປພາຍໜ້ານີ້ ຄົງຈະບໍ່ມີກຸນລະບຸດຜູ້ມີປັນຍາດີຈະມາຊົງຈຳຄຳສອນໄດ້ ພວກເຮົາຈະລົດຈະນາລົງໃນໃບລານ ກໍເລີ່ມມີການຂຽນລົງໃບລານ ເລີ່ມຂຽນລົງໃບລານເນາະ ຈົນມາຮອດປັດຈຸບັນນີ້ມັນທັນສະໄໝຂຶ້ນ ກໍສາມາດເອົາມາລົງໃນປຶ້ມ ມີການແປເປັນພາສາຕ່າງໆ ຄົນລາວກໍເອົາມາແປເປັນພາສາລາວ ຄົນໄທກໍເອົາໄປແປເປັນພາສາໄທ ພະມ້າກໍໄປແປເປັນພາສາພະມ້າ ກຳປູເຈຍກໍແປເປັນພາສາກຳປູເຈຍ ກໍເລີຍເອີ້ນວ່າພະໄຕປິດົກ. ອັນນີ້ເລື່ອງລາວອາດຕະມາເວົ້າໃຫ້ຟັງຫຍໍ້ໆວ່າ ພະໄຕປິດົກມາແຕ່ໃສ ມີເລື່ອງລາວເປັນແບບໃດ? ພະໄຕປິດົກຄືຫຍັງ? ຄືຄຳສອນຂອງພະຜູ້ມີພະພາກເຈົ້າທີ່ຖືກບັນທຶກເອົາໄວ້ ແລະ ມີຄວາມສຳຄັນແນວໃດ? ພະໄຕປິດົກນີ້ນະ ມີຄວາມສຳຄັນແນວໃດ? ຄັນບໍ່ມີພະໄຕປິດົກ ຄຳສອນກໍບໍ່ຢູ່. ຈະບໍ່ມີຄຳສອນ ພໍ່ແມ່ອອກຈະບໍ່ໄດ້ມານັ່ງເບິ່ງໜ້າອາດຕະມາຢູ່ນີ້ຕອນນີ້ ຈະບໍ່ມີຜູ້ຮ່ຳຮຽນ ຈະບໍ່ມີຜູ້ສຶກສາ ຈະບໍ່ມີຜູ້ຟັງ ເພາະບໍ່ມີຫຼົງເຫຼືອຢູ່ເນາະ. ກ່ອນທີ່ພະພຸດທະເຈົ້າຈະຕາຍ ໄດ້ຕັດກັບພະອານົນແບບນີ້ວ່າ ໂຍ ໂວ ອານັນທະ ມະຍາ ທຳໂມ ຈະ ວິນະໂຍ ຈະ ເທສິໂຕ ປັນຍັດໂຕ ໂສ ໂວ ມະ ມັດຈະເຍນະ ສັດຖາ. ອານົນເອີຍ, ທຳໃດກໍຕາມ, ວິໄນໃດກໍຕາມ ທີ່ເຮົາສະແດງໄວ້ແລ້ວ, ບັນຍັດໄວ້ແລ້ວ, ທຳ ແລະ ວິໄນນັ້ນຈະເປັນສາສະດາຜູ້ສັ່ງສອນຂອງພວກທ່ານ ເມື່ອເຮົາລ່ວງລັບດັບຂັນໄປ. ພະພຸດທະເຈົ້າບໍ່ໄດ້ຝາກວ່າ ພະເຖລະອົງນີ້ເດີ ຈະເປັນຜູ້ແທນຕະຖາຄົດ, ບໍ່ແມ່ນ. ພະເຖລະອົງນັ້ນເດີ ຈະເປັນຜູ້ແທນຕະຖາຄົດ, ບໍ່ແມ່ນ. ແຕ່ບອກວ່າ ທຳໃດທີ່ຂ້ອຍສະແດງໄວ້ແລ້ວ, ວິໄນຂໍ້ໃດທີ່ຂ້ອຍບັນຍັດໄວ້ແລ້ວ, ທຳ ແລະ ວິໄນນັ້ນຈະເປັນສາສະດາຜູ້ຕາມສັ່ງສອນພວກເຈົ້າແທນຂ້ອຍ. ໝາຍຄວາມວ່າເພິ່ນຝາກທຳມະນີ້ເປັນໂຕແທນຂອງເພິ່ນ. ມື້ນີ້ນີ້ເຮົາໄດ້ມາເຮັດຫຍັງມື້ນີ້? ເຮົາມາແຫ່ມາສັນລະເສີນໂຕແທນຂອງພະສຳມາສຳພຸດທະເຈົ້າ. ບໍ່ແມ່ນຫໍ່ແຫ່ມາໄວ້ແລ້ວໆເດ້, ບໍ່ແມ່ນເດ້. ດົນໆກໍຕ້ອງມາເປີດອ່ານ. ອາຈານຄຳພັດ ຂ້ານ້ອຍຂໍອ່ານແດ່ໄດ້ບໍ່ ຂ້ານ້ອຍ? ເລື່ອງລາວນີ້ມີຢູ່ໃນພະໄຕປິດົກບໍ່? ຫຼືວ່າເຮົາເວົ້າກັນເອງ, ຄູບາອາຈານລຸ້ນຫຼັງເຂົ້າໃຈກັນເອງ? ຫຼືວ່າມີຢູ່ໃນພະໄຕປິດົກ? ເຮົາກໍຈະໄດ້ມາອ່ານມາສຶກສາມັນ. ເມື່ອອ່ານມາສຶກສາແລ້ວ, ອັນອື່ນທີ່ບໍ່ຕົງຕາມພະໄຕປິດົກ ສະແດງວ່າຄູບາອາຈານຫາອຸບາຍໃຫ້ພວກເຮົາໄດ້ມາເຮັດບຸນ, ແຕ່ບໍ່ມີຢູ່ໃນພະໄຕປິດົກກໍມີເນາະ. ບາງຢ່າງທີ່ເຮົາເຮັດຜ່ານມາກໍຢູ່ໃນພະໄຕປິດົກນີ້ແຫຼະ. ສະນັ້ນພຸດທະສາສະໜາຄືຫຍັງ? ພຸດທະສາສະໜາຄືຄຳສັ່ງສອນຂອງພະພຸດທະເຈົ້າ. ເຮົານັບຖືຫຍັງ? ເຮົານັບຖືພຸດທະສາສະໜາ ກໍຄືເຮົານັບຖືຄຳສັ່ງສອນຂອງພະສຳມາສຳພຸດທະເຈົ້າ. ເມື່ອເຈົ້ານັບຖືພະສຳມາສຳພຸດທະເຈົ້າ, ນັບຖືຄຳສັ່ງສອນຂອງເພິ່ນ, ເຈົ້າຕ້ອງເຂົ້າໄປສຶກສາຄຳສອນຂອງເພິ່ນ ວ່າທີ່ເຈົ້າຖືຢູ່ນີ້ແມ່ນແທ້ບໍ່? ແມ່ນຄຳສອນຂອງພະພຸດທະເຈົ້າບໍ່? ຫຼືວ່າເຈົ້າຖືຄວາມເຫັນຂອງຕົວເອງ, ເຈົ້າຖືຄວາມເຫັນຂອງນັກປາດອາຈານບາງພວກ ຫຼືຖືຄຳສອນຂອງພະພຸດທະເຈົ້າ? ເຮົາກໍຕ້ອງເອົາມາທຽບຄຽງເນາະ. ຄັນທຽບຄຽງແລ້ວ ອໍ ຄູບາອາຈານທີ່ເອົາມາສອນ ເອົາມາສະແດງໃຫ້ເຮົາຟັງນີ້ ຢູ່ໃນພະໄຕປິດົກແມ່ນແຫຼະ, ນີ້ແຫຼະຄຳສອນຂອງພະພຸດທະເຈົ້າ. ເຮົາຈະໄດ້ເຂົ້າໃຈແບບນັ້ນ. ມື້ນີ້ພວກເຮົາກໍເລີຍຊື່ວ່າກຳລັງນອບນ້ອມສັກກາລະບູຊາຄຳສອນຂອງພະພຸດທະເຈົ້າຢູ່. ເມື່ອນອບນ້ອມສັກກາລະບູຊາຄຳສອນຂອງພະພຸດທະເຈົ້າ ກໍຊື່ວ່າເຮົາບູຊາພະສຳມາສຳພຸດທະເຈົ້ານຳ, ເພາະວ່າຄຳສອນນີ້ເປັນສິ່ງທີ່ພະພຸດທະເຈົ້າສະແດງອອກມາແລ້ວ ມອບເປັນມໍລະດົກໃຫ້ພວກເຮົາ. ການເຮັດແບບນີ້ມີຄຸນແນວໃດບາດນີ້? ມາສະເຫຼີມສະຫຼອງນີ້ໄດ້ອີ່ຫຍັງແດ່ອາຈານ? ອາດຕະມາກໍໄດ້ສວດຄາຖາເມື່ອກີ້ນີ້. ພະພຸດທະເຈົ້າຕັດວ່າ ປູຊາລະເຫ ປູຊະຍະໂຕ ພຸດເທຍະທິຈະສາວະເກ ປະປັນຈະສະມະຕິກັນເຕ ຕິນນະໂສກະປະລິດທະເວ ເຕຕາທິເສ ປູຊະຍະໂຕ ນິບພຸເຕ ອະກຸໂຕພະເຍ ນະສັກກາ ປຸນຍັງ ສັງຂາຕຸງ ອິເມຕະມະປິເກນະຈິ. ບຸກຄົນໃດກໍຕາມບູຊາເຊິ່ງພະສຳມາສຳພຸດທະເຈົ້າ ຫຼື ບູຊາພະສົງສາວົກຂອງພະສຳມາສຳພຸດທະເຈົ້າພະອົງນັ້ນ, ຜູ້ກ້າວລ່ວງທຳອັນເປັນເຄື່ອງເນີ້ນຊ້າ, ຜູ້ດັບທຸກປະລິເວທະນາການໄດ້ແລ້ວ, ຫຼື ບຸກຄົນເຊັ່ນນັ້ນແຫຼະ ຜູ້ດັບສະໜິດແລ້ວ, ຜູ້ໝົດອາໄລ, ບໍ່ມີຕັນຫາຄວາມຢາກໃນໃຈແລ້ວ, ບໍ່ມີໃຜເລີຍຈະສາມາດນັບບຸນທີ່ເກີດຂຶ້ນຈາກການບູຊາຄັ້ງນັ້ນໄດ້ເລີຍໂດຍປະການໃດໆ. ຫາກມີຄົນມາຖາມວ່າ ເຈົ້າໄດ້ບຸນຫຼາຍສ່ຳໃດ ເຈົ້າໄປເຮັດແບບນັ້ນ? ເຮົາກໍບອກໄດ້ເລີຍວ່າ ພະພຸດທະເຈົ້າບອກວ່ານັບບໍ່ໄດ້. ນະສັກກາ ປຸນຍັງ ສັງຂາຕຸງ ອິເມຕະມະປິເກນະຈິ. ບໍ່ມີໃຜສາມາດນັບບຸນທີ່ເກີດຂຶ້ນຈາກການບູຊາຄັ້ງນັ້ນ ວ່າມີປະມານທໍ່ໃດ ໂດຍວິທີການນັບແບບໃດໆ. ຕອບຂ້ອຍໄດ້ບໍ່ບາດນີ້? ພວກເຈົ້າໄປເຮັດຫຍັງມາມື້ວານນີ້ນະ? ຂ້ອຍເຫັນຍ່າງແຫ່ນຳກາງທາງຫັ້ນນະ. ໂອ້ ຂ້ອຍໄປສັກກາລະບູຊາຄຳສອນຂອງພະພຸດທະເຈົ້າ. ຂ້ອຍນອບນ້ອມນຶກເຖິງຄຸນຂອງພະພຸດທະເຈົ້າ, ສັກກາລະບູຊາພະພຸດທະເຈົ້າ ແລະ ນອບນ້ອມເຖິງພະອະລິຍະສົງທັງຫຼາຍທີ່ສັງຄາຍະນາພະໄຕປິດົກເຫຼົ່ານີ້ໄວ້ໃຫ້ພວກຂ້ອຍໄດ້ສຶກສາ, ໄດ້ຮ່ຳຮຽນ, ໄດ້ນອບນ້ອມບູຊາ. ກໍຊື່ວ່າພວກຂ້ອຍກຳລັງບູຊາພະລັດຕະນະໄຕ. ເມື່ອພວກເຈົ້າບູຊາພະລັດຕະນະໄຕໄດ້ຫຍັງ? ພະພຸດທະເຈົ້າບອກວ່າ ບໍ່ມີຜູ້ໃດນັບບຸນທີ່ເກີດຂຶ້ນໃນຄັ້ງນັ້ນໄດ້. ແຕ່ຈັກກັບບາດນີ້ ນັບບໍ່ໄດ້ເນາະ, ນັບບໍ່ໄດ້ແລ້ວ. ອັນນີ້ພວກເຮົາມາຮ່ວມບູຊາຊື່ໆເດ້. ແຕ່ເຈົ້າພາບເດ້ລະ, ເຈົ້າພາບຜູ້ໃດເປັນເຈົ້າພາບຖວາຍພະໄຕປິດົກ, ກໍຊື່ວ່າເພິ່ນໄດ້ໃຫ້ທຳມະເປັນທານ. ເອົາແຫຼະ, ເພິ່ນອາດຈະບໍ່ມີການເທດເອງ, ແຕ່ເພິ່ນຈັດໃຫ້ມີງານນີ້ຂຶ້ນມາ, ໃຫ້ມີການເທດສະແດງທຳໃຫ້ຄົນທັງຫຼາຍໄດ້ຟັງ. ເພິ່ນຊື່ວ່າໃຫ້ທຳມະເປັນທານ. ເພິ່ນໄດ້ຖວາຍພະໄຕປິດົກ, ເພິ່ນຊື່ວ່າໃຫ້ທຳມະເປັນທານ. ພະພຸດທະເຈົ້າຕັດວ່າ ສັບພະທານັງ ທຳມະທານັງ ຊິນາຕິ. ການໃຫ້ທຳມະເປັນທານ ຊະນະການໃຫ້ທັງປວງ, ຄືປະເສີດກວ່າການໃຫ້ຢ່າງອື່ນ. ຜູ້ໃດໄດ້ໃຫ້ທຳມະເປັນທານ ກໍຊື່ວ່າໄດ້ໃຫ້ສິ່ງປະເສີດກວ່າສິ່ງທັງຫຼາຍທັງປວງເຫຼົ່າອື່ນ. ສະນັ້ນ ເຈົ້າພາບເຈົ້າສັດທາກໍໄດ້ອານິສົງເພີ່ມຂຶ້ນໄປເນາະ, ໄດ້ໃຫ້ທຳມະເປັນທານພ້ອມ, ໄດ້ບູຊາພະພຸດທະເຈົ້າ, ພະທຳ, ພະສົງພ້ອມ. ບໍ່ພໍຈະສ່ຳຫັ້ນເດ້ເນາະ, ຍັງມີອານິສົງຊັກຊວນອວນຕ້ານໃຫ້ຄົນທັງຫຼາຍໄດ້ມາຮ່ວມບຸນນຳກັນ. ພະພຸດທະເຈົ້າເວົ້າໄວ້ແບບນີ້ເດີ, ແມ່ອອກປອກເນາະ, ຈື່ເດີ. ເພິ່ນບອກວ່າ ບຸກຄົນໃດກໍຕາມມັກໃຫ້ທານດ້ວຍຕົນເອງ, ແຕ່ບໍ່ຊັກຊວນຄົນອື່ນໃຫ້ທານນຳ, ບຸກຄົນນັ້ນເມື່ອໄປເກີດໃນທີ່ໃດກໍຕາມ, ເຂົາຈະເປັນຄົນມັ່ງຄັ່ງລ່ຳລວຍ, ມີໂພຄະສົມບັດຫຼາຍ, ແຕ່ບໍ່ມີບໍລິວານ, ບໍ່ມີພວກພ້ອງ, ບໍ່ມີບໍລິວານເລີຍ, ລວຍຢູ່, ແຕ່ບໍ່ມີພວກພ້ອງບໍລິວານ. ແຕ່ບຸກຄົນໃດກໍຕາມບໍ່ມັກໃຫ້ທານດ້ວຍຕົນເອງ, ແຕ່ມັກຊັກຊວນຄົນອື່ນໃຫ້ໄດ້ເຮັດບຸນໃຫ້ທານ, ບຸກຄົນນີ້ເມື່ອໄປເກີດໃນທີ່ໃດກໍຕາມ, ເມື່ອເຂົາໄປເກີດໃນທີ່ໃດກໍຕາມ, ເຂົາຈະເປັນຄົນທີ່ມີບໍລິວານຫຼາຍ ແຕ່ບໍ່ມີຊັບ. ເພິ່ນນີ້ພວກພ້ອງຫຼາຍ ແຕ່ບໍ່ມີຊັບ, ມີແຕ່ຊວນໝູ່, ຕົວເອງບໍ່ເຮັດ. ມີຢູ່ບໍ່ ອັນສີສະອາດຊົມພູນີ້ນະ, ມັກຊວນໝູ່ ແລ້ວຕົວເອງບໍ່ໄປ ບໍ່ເຮັດຈັກເທື່ອນະ. ບໍ່ແມ່ນຜູ້ຢູ່ຂ້າງເສົາຫັ້ນບໍ? ຄັນມີກໍດີແລ້ວ, ດີກວ່າບໍ່ເຮັດອີ່ຫຍັງເລີຍເນາະ, ດີກວ່າບໍ່ເຮັດອີ່ຫຍັງເລີຍນະ. ເພິ່ນເວົ້າຕໍ່ໄປວ່າ ບຸກຄົນໃດກໍຕາມ ໃຫ້ທານດ້ວຍຕົນເອງນຳ ແລະ ຍັງຊັກຊວນຄົນອື່ນໃຫ້ເຮັດບຸນໃຫ້ທານນຳ, ບຸກຄົນນັ້ນເຂົາຈະໄປເກີດໃນທີ່ໃດກໍຕາມ, ເຂົາຍ່ອມເປັນຄົນມັ່ງຄັ່ງລ່ຳລວຍ, ມີໂພຄະສົມບັດຫຼາຍນຳ ແລະ ມີບໍລິວານຫຼາຍນຳ. ບາງຄົນເນາະ ລ່ຳລວຍແລ້ວບໍ່ພໍ ພີ່ນ້ອງປ້ອງປາຍກໍຫຼາຍ ບໍລິວານກໍຫຼາຍຫຼາຍ. ອັນນີ້ຕົວເອງກໍເຮັດ ເຮົາໄດ້ຊັກຊວນນຳ. ແຕ່ວ່າບຸກຄົນບາງຄົນໃນໂລກນີ້ ຕົວເອງກໍບໍ່ໃຫ້ທານ ແລະ ກໍບໍ່ຊັກຊວນຄົນອື່ນເລີຍ. ເມື່ອເຂົາໄປເກີດໃນທີ່ໃດກໍຕາມ, ເຂົາຈະເປັນຄົນຍາກຈົນອະນາຖາ ແລະ ບໍ່ມີບໍລິວານອີ່ຫຍັງເລີຍ. ບໍ່ມີຍົດ, ບໍ່ມີບໍລິວານ, ໄຮ້ຍາດຂາດມິດ. ນີ້ເປັນໂທດຂອງມັນ. ສະນັ້ນ ມື້ນີ້ເຮົາເຮັດຫຍັງແດ່ນີ້ນະ? ເຮົາເຮັດດ້ວຍຕົວເອງນຳ ແມ່ນບໍ່? ແລ້ວກໍໄດ້ຊັກຊວນພີ່ນ້ອງປ້ອງປາຍ ລູກຫຼານບ້ານເມືອງ ເຖົ້າແກ່ລຸງຕາ ໄດ້ມາຮ່ວມຈະເລີນກຸສົນນຳເຮົາ. ເຮົາຈຶ່ງຊື່ວ່າເຮັດເຫດແຫ່ງຄວາມເປັນຜູ້ມັ່ງຄັ່ງລ່ຳລວຍດ້ວຍຕົນເອງນຳ ແລະ ເຮັດເຫດໃຫ້ມີບໍລິວານຊົນນຳ. ອັນນີ້ເປັນອານິສົງຂອງພວກເຮົາ. ເຈົ້າພາບເຈົ້າສັດທາກໍເລີຍໄດ້ອານິສົງເພີ່ມພູນເຂົ້າໄປເນາະ. ແຕ່ພວກເຮົາບໍ່ໄດ້ທໍ່ເພິ່ນກະຢ່າເດີ, ກະອະນຸໂມທະນາບຸນນຳເພິ່ນ, ໄດ້ຂໍອະນຸໂມທະນານຳເພິ່ນ ກະຖືວ່າດີຕື່ມ. ເພາະສະນັ້ນເນາະ ການທີ່ພວກເຮົາເຮັດອີ່ຫຍັງກໍຕາມ ເຈາະຈົງພະສຳມາສຳພຸດທະເຈົ້ານີ້ນະ, ເຈາະຈົງທຳມະຄຳສອນຂອງພະອົງ, ບໍ່ມີຄຳວ່າເລັກນ້ອຍ. ມີພະເຖລະອົງໜຶ່ງເພິ່ນເວົ້າໄວ້ແບບນີ້, ສຳພຸດທະມຸດທິສິດຕະວານະ ໂພທິງວາຕັດສະສັດຖຸໂນ ໂຍປຸນຍັງປະສະເວໂປໂສ ຕັດສະກິງນາມະທຸນລະພັງ. ບຸກຄົນໃດໄດ້ເຮັດບຸນເຈາະຈົງເຊິ່ງພະສຳມາສຳພຸດທະເຈົ້າ ຫຼື ເຈາະຈົງຕົ້ນສີມະຫາໂພຂອງພະຜູ້ມີພະພາກເຈົ້າພະອົງນັ້ນ, ບໍ່ມີສິ່ງໃດເລີຍທີ່ເຂົາຈະໄດ້ມາໂດຍຍາກ. ຄັນມື້ນີ້ເຮົາໃສ່ໃຈວ່າເຮົາບູຊາພະພຸດທະເຈົ້າ, ເຮັດເຈາະຈົງພະສຳມາສຳພຸດທະເຈົ້າ, ບຸນບໍ່ຊື່ວ່າເລັກນ້ອຍ ແລະ ບໍ່ມີອີ່ຫຍັງທີ່ຄົນຜູ້ຈະເລີນກຸສົນເຈາະຈົງພະພຸດທະເຈົ້າຈະໄດ້ມາໂດຍຍາກ. ເຂົາປາດຖະໜາສິ່ງໃດຍ່ອມໄດ້ສິ່ງນັ້ນໂດຍງ່າຍ. ເຮົາມາສັງເກດເບິ່ງແມ່ ບາງບຸກຄົນຫັ້ນນະ ຂໍໂຄງການ ຂໍແລ້ວຂໍອີກ ໄປເຮັດມາໃໝ່, ເອກະສານນີ້ບໍ່ພໍ, ເຮັດໄປແລ້ວໄປເຮັດມາໃໝ່ ເອກະສານບໍ່ພໍ, ເອົາຢູ່ຫັ້ນແຫຼະເປັນ 10 ຮອບກໍຍັງບໍ່ໄດ້ຈັກເທື່ອ. ແຕ່ບາງຄົນນະ ມານີ້ ມານີ້ລະ ເອົາໂຄງການນີ້ໄປເຮັດເດີ. ມັນຄືງ່າຍແທ້ ມັນຄືເປັນແບບນັ້ນ? ໂອ້ ເຮັດບຸນມາຕ່າງກັນນີ້ເອງ. ເຮົາເຮັດບຸນມາຕ່າງກັນ. ເພາະສະນັ້ນພວກເຮົາເວລາເຮັດອີ່ຫຍັງກໍຕາມ ເຂົ້າວັດໄປ ໃຫ້ນຶກເຖິງພະພຸດທະເຈົ້າແດ່. ປັດກວາດວັດວາອາຮາມ ກໍຄ່ອຍຂໍບູຊາພະພຸດທະເຈົ້າ. ພະເຖລະອົງທີ່ອາດຕະມາເວົ້າເມື່ອກີ້ນີ້ ເພິ່ນເຮັດຫຍັງຮູ້ບໍ່? ເພິ່ນເອົາໄມ້ກວາດໄປກວາດຂີ້ເຫຍື້ອອອກຈາກລານໂພ ລານເຈດີ, ແຕ່ເຮັດບູຊາພະພຸດທະເຈົ້າ. ເພິ່ນບອກວ່ານັບຈາກນັ້ນມາ ເພິ່ນບໍ່ເຄີຍເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກອີກເລີຍ. ບໍ່ເຄີຍໄປເກີດໃນນະລົກອີກ, ບໍ່ໄປເກີດໃນກຳເນີດເດຍລະສານ, ບໍ່ເຂົ້າເຖິງຄວາມເປັນເປດ ເປັນອະສຸລະກາຍອີກເລີຍ. ນັບຕັ້ງແຕ່ເພິ່ນເຮັດບຸນເຈາະຈົງພະພຸດທະເຈົ້າຄັ້ງນັ້ນມາ, ສຸດທ້າຍແລ້ວເພິ່ນບັນລຸເປັນພະອະລະຫັນ ເຖິງພ້ອມດ້ວຍປະຕິສຳພິທາ. ເວລາຕ້ອງການອີ່ຫຍັງຈາກໃຜກໍໄດ້ງ່າຍໆ, ຢາກໄດ້ອີ່ຫຍັງຈາກຜູ້ໃດກໍໄດ້ງ່າຍໆ. ນີ້ເປັນອານິສົງທີ່ເຮັດເຈາະຈົງພະສຳມາສຳພຸດທະເຈົ້າ. ສະນັ້ນພວກເຮົານີ້ນະເນາະ ຄູບາອາຈານກໍພາສວດ, ສວດສາທະຍາຍຕັ້ງແຕ່ເລີ່ມຕົ້ນຈົນມາຮອດບັດນີ້ນະ, ບໍ່ໄດ້ເວົ້າເລື່ອງອື່ນເລີຍ, ເວົ້າເຈາະຈົງໄປເຖິງພະພຸດ ພະທຳ ພະສົງທັງໝົດເລີຍ. ເຮົາສວດອີ່ຫຍັງແດ່? ອິຕິປິໂສ ກໍຄຸນຂອງພະພຸດທະເຈົ້າ ແມ່ນບໍ່? ສະວາກຂາໂຕ ກໍຄຸນຂອງພະທຳ ຄຳສອນທີ່ມີໃນພະໄຕປິດົກນັ້ນ. ສຸປະຕິປັນໂນ ກໍຄຸນຂອງພະອະລິຍະສົງທີ່ບັນລຸຕາມແລ້ວ ແລ້ວລວບລວມພະໄຕປິດົກມາໃຫ້ເຮົານີ້. ພາຫຸງ ກໍເວົ້າເລື່ອງຂອງພະພຸດທະເຈົ້າຊະນະກິເລດສະມານທະນະ ພວກຄົນຕ່າງໆ ທີ່ພະຍາຍາມມາທຳຮ້າຍພະພຸດທະເຈົ້າ ແຕ່ພະອົງນີ້ໃຊ້ບາລະມີຂອງພະອົງນີ້ເອົາຊະນະເຂົາເຈົ້າໄດ້ ກໍເວົ້າເຈາະຈົງສັນລະເສີນຄຸນຂອງພະພຸດທະເຈົ້າ. ເຮົາສວດອີ່ຫຍັງອີກ? ບາລະມີ 10 ທັດ ແມ່ນບໍ່? ບາລະມີ 10 ທີ່ເຮົາເອີ້ນນັ້ນນະ ກໍສວດເຈາະຈົງພ ພະພຸດທະເຈົ້າສັ່ງສົມບາລະມີ ບໍ່ວ່າຈະເປັນທານບາລະມີ, ສີນບາລະມີ, ເນກຂັມມະ, ປັນຍາ, ວິລິຍະ, ຂັນຕິ, ສັດຈະ, ອະທິຖານ, ເມດຕາ, ອຸເບກຂາ ເວົ້າເຈາະຈົງພະພຸດທະເຈົ້າທັງໝົດເລີຍ. ເຮົາກຳລັງເຮັດຫຍັງຢູ່ນີ້? ເຮົາເຮັດບຸນເຈາະຈົງພະສຳມາສຳພຸດທະເຈົ້າ. ຈະມີຫຍັງທີ່ພວກເຮົາຈະໄດ້ໂດຍຍາກເນາະ? ຄັນຊັ້ນ ກໍໃຫ້ພວກເຮົາໄດ້ດີອົກດີໃຈວ່າພວກເຮົາໄດ້ເຮັດດີແລ້ວ, ໄດ້ເຮັດດີແລ້ວ, ໄດ້ນຳພະໄຕປິດົກນີ້ມາໄວ້ໃນສະຖານທີ່ນີ້ ໃຫ້ຄູບາອາຈານໄດ້ເຂົ້າໄປອ່ານໄປສຶກສາຕາມເວລາທີ່ເພິ່ນພໍມີ. ເມື່ອເພິ່ນອ່ານເພິ່ນສຶກສາເຂົ້າອົກເຂົ້າໃຈແລ້ວ ກໍຈະໄດ້ເອົາມາບອກມາກ່າວພວກເຮົາ ໃຫ້ເຮົາໄດ້ຮູ້ອຸບາຍໃນການໃຫ້ທານ, ໃນການຮັກສາສີນ, ໃນການຈະເລີນພາວະນາຍິ່ງໆຂຶ້ນໄປ. ເຮັດກຸສົນກໍຖືກຕ້ອງຂຶ້ນ, ກຸສົນກໍບໍລິບູນຂຶ້ນ ແລະ ເມື່ອໄດ້ນຳໄປບອກກ່າວແກ່ນ້ອຍໜຸ່ມເຍົາວະຊົນເຂົາ, ເຂົາໄດ້ຮູ້ສິນຮູ້ທຳແລ້ວ, ນີ້ແຫຼະ ເຂົາກໍເປັນອະນາຄົດຂອງບ້ານຂອງເມືອງເຮົານີ້ແຫຼະ. ຄັນຄົນດີເປັນອະນາຄົດຂອງບ້ານຂອງເມືອງ ດີບໍ່ພວກເຮົາວ່າ? ດີບໍ່? ດີເນາະ. ອັນນີ້ກໍເປັນສິ່ງທີ່ພວກເຮົາໄດ້ມາປູຖານເອົາໄວ້. ໜ້າອະນຸໂມທະນາຊື່ນຊົມຍິນດີນຳ. ໃຫ້ພວກເຮົາໄດ້ດີອົກດີໃຈວ່າເຮົາກຳລັງເຮັດສິ່ງທີ່ເປັນປະໂຫຍດຕໍ່ຕົວເຮົາເອງ, ຕໍ່ບ້ານ, ຕໍ່ເມືອງ, ຕໍ່ພຸດທະສາສະໜາຢູ່. ປະໂຫຍດເຫຼົ່ານີ້ເປັນປະໂຫຍດຂອງໃຜລະ? ແມ່ນຢູ່ດອກ ເຮົາບອກວ່າເຮົາເຮັດປະໂຫຍດຕໍ່ບ້ານເມືອງ, ຕໍ່ວັດວາອາຮາມ, ຕໍ່ສາສະໜາກໍຈິງ, ແຕ່ບຸນເປັນຂອງໃຜ? ບຸນເປັນຂອງເຂົາ ຫຼືເປັນຂອງເຮົາ? ບຸນເປັນຂອງເຮົາ. ເມື່ອບຸນເປັນຂອງເຮົາ ມັນສົ່ງຜົນໃຫ້ໃຜເປັນສຸກ? ກໍສົ່ງຜົນໃຫ້ເຮົານີ້ແຫຼະເປັນສຸກ ແມ່ນບໍ່? ຕ້ອງການໜ້ອຍ ຫຼືຕ້ອງການຫຼາຍລະບຸນນີ້? ຮະ? ຕ້ອງການຫຼາຍໆເນາະ. ຄັນຊັ້ນມື້ແລງຍັງມີອີກໄດ໋ນີ້ໄດ໋ ມື້ແລງຍັງມີອີກເນາະ. ອາຈານເພິ່ນວ່າໃຫ້ເທດໜ້ອຍໜຶ່ງ ແລ້ວຈະໄດ້ໃຫ້ຍາດໂຍມໄດ້ໄປພັກຜ່ອນ ປະມານ 6 ໂມງ ກໍຈະໄດ້ມາເລີ່ມການຈະເລີນກຸສົນຕໍ່. ຍ່າງມາກໍເມື່ອຍເຕີບເດ້ເນາະ. ມີຢູ່ບໍ່ຜູ້ບໍ່ເມື່ອຍຫັ້ນນະ? ບໍ່ກ້າຕອບ ບໍ່ເມື່ອຍເນາະ. ໂອ້ ສົງໄສເພິ່ນອີ່ມບຸນ ເພິ່ນອີ່ມບຸນກໍເລີຍບໍ່ເມື່ອຍ. ອາດຕະມານີ້ຫາຍໃຈພົວໆຢູ່ເດ້. ໄດ້ສວດນຳຫັ້ນນະ ສວດໃສ່ໄມ ໄມດູດຄໍໄປເບິດເລີຍເນາະ. ແຕ່ກໍຖືວ່າໄດ້ຮ່ວມກັບຄູບາອາຈານຈະເລີນກຸສົນ ແລະກໍໄດ້ຮ່ວມກັບຍາດໂຍມ ກໍແອບຊື່ນຊົມຍິນດີໃນຄວາມຕັ້ງໃຈຂອງຍາດໂຍມເບິດສູ່ຄົນເນາະ. ກໍຄົງຈະບໍ່ໄດ້ເວົ້າອີ່ຫຍັງຫຼວງຫຼາຍໃນຊ່ວງພາກບ່າຍຄ່ຳໆນີ້ ປະມານ 6 ໂມງຈັ່ງຄ່ອຍມາເວົ້າມາສົນທະນາ. ຜູ້ໃດມີຄຳຖາມທຳມະອັນໃດຢາກຈະເອົາມາສົນທະນາກັນ ກໍສາມາດເອົາມາສົນທະນາກັນໄດ້ໃນຊ່ວງມື້ແລງ. ຕອນນີ້ກໍຄົງຈະພໍສົມຄວນກ່ອນ. ຂໍອະນຸໂມທະນາບຸນນຳທ່ານພະອາຈານຄຳພັດ ພ້ອມດ້ວຍຄະນະສົງວັດສີສະອາດຊົມພູ, ຕະຫຼອດເຖິງອອກຕົນຍາດໂຍມທີ່ເດີນທາງມາຈາກທິດທັງສີ່ ມາຮ່ວມຈະເລີນກຸສົນໃນຄັ້ງນີ້. ຂໍໃຫ້ບຸນກຸສົນທີ່ເກີດໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.